ບາຍດີພີ່ນ້ອງ ນີ້ເມນູເດືອດແປງອີກພີ່ນ້ອງ ເປັດໃນລົດ ປາດຄໍເຮັດເດືອດແປງເດີພີ່ນ້ອງເດີ ບໍ່ໄດ້ເຮັດຫຼາຍມື້ນະ ມາ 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 ເອົາ ຕຸນເປັດ ຕົວໃດເຮັດເດືອດແປງ ລົກກົ້ນກ່ອນ ຊາລົກແລ້ວ ສະບາຍດີພີ່ນ້ອງ ພົບກັບເຮົາ ພໍ່ບ້ານນິດ ເຊີແນວຄືເກົ່າພີ່ນ້ອງ ຢູ່ເຮືອນຢູ່ຊານຄືເກົ່າ ມື້ນີ້ ຂອງແທ້ເດ້ພີ່ນ້ອງ ເດືອດແປງພີ່ນ້ອງ ເດືອດແປງ ໂອ້ ກິນຜູ້ດຽວຄືເກົ່າພີ່ນ້ອງ ເຮືອນຢູ່ຊານຄືເກົ່າ ມາ ມາ ໂອ້ ແຊບໆໂລດມື້ນີ້ພີ່ນ້ອງ ເດືອດແປງ ຖ້າບັກໃຫຍ່ນີ້ພີ່ນ້ອງ ໂອ້ ເບິດຢູ່ບໍ່ດີ ບໍ່ມີແນວແກ້ມຫຼາຍປານໃດ ເອົາ ພີ່ນ້ອງມາ ກົດໄລໃຫ້ພີ່ນ້ອງໜ້ອຍ ກົດໄລກົດແຊໃຫ້ນະ ກົດຕິດຕາມນຳເດີພີ່ນ້ອງເດີ ໂອ້ ເດືອດແປງ ເປັດໃນລົກພີ່ນ້ອງ ໂອ້ ເສຍແນວດຽວພີ່ນ້ອງ ບໍ່ມີກະປິແກ້ມ ໂອ້ ມາພີ່ນ້ອງມາ ແຊບໆມື້ນີ້ ເປັດໃນລົກ ໂອ້ ແກງກັບຜັກສະຫຼັດພີ່ນ້ອງ ໂອ້ ໃສ່ຜົວໄປຈັກເນາະພີ່ນ້ອງເນາະ ມາໃກ້ໆໂລດພີ່ນ້ອງ ບໍ່ໄດ້ກິນຫຼາຍມື້ເລີຍເດືອດແປງ ເຫິງເດີ. ຂໍໂທດຂໍອະໄພພີ່ນ້ອງເດີ ຜູ້ບໍ່ກິນດິບເດີ. 5 ໂມງເຄິ່ງພີ່ນ້ອງ ກຳລັງຊິຄ່ຳ ບໍ່ໄດ້ເຮັດໃຫ້ເບິ່ງເດີພີ່ນ້ອງເດີ ມີແຕ່ຕອນຂົ້ວກັບຕອນຈັບເປັດເດີພີ່ນ້ອງເດີ ບໍ່ໄດ້ໃຫ້ເບິ່ງຕອນເອົາເລືອດກັບຕອນເຮັດເລືອດເນາະ. ເອົາຊິໜຶ່ງ ຢ້ານບໍ່ແຊບ ຄືເລືອດແປງແນວມັກນີ້ລະ. ຄຳໃຫຍ່ເດີພີ່ນ້ອງເດີ. ຜູ້ທີ່ເຂົ້າມາເບິ່ງພີ່ນ້ອງ ກົດຕິດຕາມເຮົາເດີພີ່ນ້ອງເດີ. ຍັງໜ້ອຍດຽວ ໜ້ອຍດຽວ ຈັກໜ້ອຍກະຜ່ານນະພີ່ນ້ອງ. ເຄື່ອງບໍ່ຄົບ ເຄື່ອງບໍ່ຄົບເນາະ ດ່ວນຫຼາຍ. ມໍເຕີໄຊມັນກໍດິນ. ກຳລັງຊິຄ່ຳພີ່ນ້ອງ ຍຸງກຳລັງຊິຫຼາຍອີກ. ສະບາຍ ຢາກໄປລ້ຽງໄກ່ຢູ່ເຮືອນພີ່ນ້ອງ ຢາກກິນຈັບມາກິນໂລດ ບໍ່ຕ້ອງໄປເລາະຊື້ມັນຍາກ. ລ້ຽງມາເດີພີ່ນ້ອງເດີ ລ້ຽງຄືພໍ່ບ້ານນິດ. ຈັກໜ່ອຍວ່າຊິລ້ຽງໄກ່ງວງ ລອງເບິ່ງ. ໂອ້ ຄັກຫຼາຍພີ່ນ້ອງ. ໃຜຢາກກິນ ມາເດີ ຊິເຮັດໃຫ້ກິນ. ຊື້ເປັດມານຳເດີ. ໄກ່ແນ່ ບໍ່ມີໄກ່ມາວົນພີ່ນ້ອງ ເອົາເຂົ້າລົງໄປແລ້ວ. ຄັນບໍ່ຊັ້ນ ໂອ້ຍ ວຸ່ນວາຍພີ່ນ້ອງ ເປັດໄກ່ ມັນກະທຶກຫຼາຍ. ສີເລືອດງາມຂະໜາດພີ່ນ້ອງ. ໂອ້ຍ ເຜັດແຮງແລ້ວ ໂອ້ຍ ເຜັດຂຶ້ນດັງເລີຍພີ່ນ້ອງ. ໂອ້ ຄຳໃຫຍ່ໆ ພີ່ນ້ອງ ຂອງມັກຄືຊິເບິດຢູ່. ຢ່າຟ້າວເປີດໜ້າເດີພີ່ນ້ອງເດີ ບໍ່ມີເວລາເຮັດຄລິບ ມີແຕ່ວັນເສົາວັນອາທິດ ຄາວຽກ. ເພາະວ່າເຮົາເຮັດວຽກປະຈຳນຳ ວັນຈັນຮອດວັນເສົາ ເພື່ອເລີກ ມັນກະຄ່ຳແລ້ວພີ່ນ້ອງ. ພໍເຮັດແຕ່ວັນເສົາວັນອາທິດ. ຝາກກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມນຳແດ່ ເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່. ສີມືເມຍ ມີແຕ່ຂົ້ວ ກັບເອົາເລືອດໃຫ້. ເອົາ ຂອບໃຈພີ່ນ້ອງ ໂອກາດໜ້າພົບກັນໃໝ່ ກົດໄລກົດແຊເດີພີ່ນ້ອງເດີ.